ນອບນ້ອມສົ່ງນ້ອມຈິດນ້ອມໃຈ ເພື່ອສົ່ງດວງວິນຍານຄັ້ງສຸດທ້າຍ ເພື່ອນ້ອມສົ່ງດວງວິນຍານຂອງພະອາຈານຄູຂຽນ ແກ້ວວິຊຽນ ອະດີດຮອງປະທານທີ່ປຶກສາ ອກສ ເມືອງເລົ່າງາມ ອະດີດເຈົ້າອະທິການວັດສີໂພໄຊ ບ້ານເທຍລາດ ເປັນຄັ້ງສຸດທ້າຍເນາະ ກະອາຍຸ 63 ປີ 43 ພັນສາ ຖືວ່າມື້ນີ້ເຮົາໄດ້ນ້ອມສົ່ງເປັນວາລະສຸດທ້າຍເນາະ ກະຂໍນ້ອມສົ່ງດວງວິນຍານຂອງພະອາຈານຄູຂຽນ ແກ້ວວິຊຽນ ຈົ່ງໄດ້ຮັບຮູ້ສ່ວນບຸນກຸສົນທີ່ຊາວພຸດທະບໍລິສັດທັງຫຼາຍໄດ້ເຮັດໄດ້ກະທຳໃນວັນນີ້ ກໍຂໍດວງວິນຍານຂອງເພິ່ນຈົ່ງໄປສູ່ສຸຄະຕິຕະຫຼອດໄປດ້ວຍເທີ້ນເນາະ ສາທຸ. ນີ້ ນີ້ ເຂົາຢູ່ນີ້.